ນຳກັນເດີຈ້າ ມາກິນຫຍ້ານຳກັນເດີອ້າຍ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ມື້ນີ້ກະຢູ່ໃນຊ່ອງຂອງສາວນິດພາຊົມຄືເກົ່າ ແລະກະມື້ນີ້ເນາະ ສາວນິດຊິພາພີ່ພານ້ອງມາເຮັດງານປະຈຳເດີທຸກຄົນເນາະ. ກະຄືມື້ນີ້ກະກົງກັບວັນທີ 6 ເດືອນທັນວາເນາະ ປີ 2025 ສາວນິດກະກຳລັງມີເວລາໄດ້ມາເຮັດທາງສວນເດີທຸກຄົນ. ຕອນນີ້ສາວນິດຊິມີງານປະຈຳເດີທຸກຄົນ ແລະກະນີ້ເປັນຊຸດງານປະຈຳຂອງສາວນິດເນາະ ຊຸດເຄື່ອງແບບງານປະຈຳຂອງສາວນິດເດີທຸກຄົນ. ແລະກະມື້ນີ້ດຽວສາວນິດຊິພາພີ່ພານ້ອງເໝິດສູ່ຜູ້ສູ່ຄົນເນາະ ໄປເບິ່ງສວນທີ່ວ່າສາວນິດກຳລັງຊິເລີ່ມຕົ້ນ ເລີ່ມລົງມືເຮັດສວນຜັກເນາະ. ກະຄືຕອນນີ້ກຳລັງຊິບຸກເບີກເດີທຸກຄົນ ກຳລັງຊິໄປບຸກເບີກ. ດຽວໄປເບິ່ງສວນຜັກຂອງເຮົາເນາະ ວ່າຊິເປັນແບບໃດແດ່ ແລະກະເຮົາຊິມີວິທີການຈັດການອີ່ຫຍັງແບບໃດແດ່ກັບສວນ. ດຽວຕາມສາວນິດໄປເລີຍເນາະ. ແລະນີ້ກະເປັນອຸປະກອນຂອງເຮົາເນາະ ອຸປະກອນ ເຮົາຊິກ່ຽວຫຍ້າກ່ອນເດີທຸກຄົນ. ແລະນີ້ກະເປັນສວນເກົ່າຂອງອີ່ແມ່ເນາະ. ແລະກະກຳມະກອນຂອງເຮົາມື້ນີ້ໄດ້ແກ່ນາງແຈ່ມຈັນເນາະ ຫຼານຂອງສາວນິດ ແລະກະມີຫຼານສາວນິດສອງຄົນ ແລະກະນ້ອງຊາຍສາວນິດອີກຄົນໜຶ່ງເນາະ ເພິ່ນຊິຕັດຫຍ້າໃຫ້. ຈັ່ງໃດຝາກໄປເບິ່ງຜົນງານຂອງພວກເຮົາແດ່ເດີ. ໄປໆ. ແລະນີ້ກະເປັນສວນຫວ່າງກ່ອນເນາະ ທີ່ວ່າສາວນິດຣີວິວວ່າສວນໃກ້ໜອງເດ້ທຸກຄົນ. ນີ້ເປັນສວນຂອງແມ່ເນາະ ສວນຂອງຄອບຄົວຂອງພວກສາວນິດນີ້ແຫຼະທຸກຄົນ. ເປັນສວນຂ່າ ສວນສິງໄຄເນາະ ນີ້ເນາະ. ຂອບເຂດດິນແດນກະຊິສ່ຳນີ້ເດີທຸກຄົນ ນີ້ເນາະ. ອັນນີ້ເປັນສວນລວມຂອງແມ່ແຫຼະ ຄັນຊິວ່າແລ້ວກະດີ. ໄປໆ ຍ່າງໆ ທີມງານເຮົາ ເດັກໆ ກຳມະກອນຂອງສາວນິດເນາະ. ແຕ່ກີ້ຫັ້ນມັນເປັນສວນຈ້ຳເລີຍເດີທຸກຄົນ ພຸ້ນ ສວນຈ້ຳໄປຮອດພຸ້ນ ພຸ້ນແຫຼະ ສວນຈ້ຳໄປຮອດພຸ້ນເນາະ. ແຕ່ວ່ານັບຕັ້ງແຕ່ອັນທາງພາກລັດ ອັນທາງພັກທາງລັດເພິ່ນຊິມາອັນນັ້ນ ເພິ່ນມາເຮັດທາງເນາະ ເພິ່ນມາເຮັດທາງ ແລ້ວບັດນີ້ສວນໂຕນີ້ກະເລີຍຂາດກັນເດີທຸກຄົນ. ສວນນີ້ກະເລີຍໄດ້ແບ່ງເປັນສອງສວນເນາະ. ແຕ່ກ່ອນກະເປັນສວນລວງດຽວກັນແຫຼະທຸກຄົນ ນີ້ເປັນສວນລວງດຽວກັນເລີຍເນາະ. ແຕ່ວ່າທາງນີ້ມັນເປັນທາງເນາະ ເຂົາຊິເຮັດທາງ ທາງຖະໜົນ ທາງອັນໃນເບື້ອງໜ້າຫັ້ນນະທຸກຄົນ. ແຕ່ວ່າຕອນນີ້ເພິ່ນຍັງມາແທກອັນນັ້ນແລວທາງຢູ່ເນາະ ແຕ່ວ່າເພິ່ນກະເຮັດໃຫ້ເຫັນຄ່າວໆວ່າເປັນທາງແລ້ວຫັ້ນນະ. ໄປ ມາເບິ່ງຮົ້ວສວນຂອງສາວນິດ. ໂອ້ຍ ຮົກແຮງທຸກຄົນ ແບບວ່າປະມາຫຼາຍອັນນີ້ແຫຼະເນາະ. ຮົກແຮງ ມີແຕ່ຫຍ້າຍຸບ ມີແຕ່ຫຍ້າຍຸບ. ນີ້ ທາງກຳມະກອນຂອງເຮົາກະກຳລັງຊິມາບຸກເບີກ ກຳລັງຊິກຽມເນາະ ຕັດຫຍ້າ ຖາງຫຍ້າອອກ. ແລ້ວເນື້ອທີ່ສວນໂຕນີ້ປະມານ 20 ຄູນ 30 ເດີທຸກຄົນ 20 ຄູນ 30 ກວ່າໆເນາະ ປະມານນັ້ນແຫຼະ ປະມານ 20 ຄູນ 30 ກວ່າໆ. ກ່ອນໜ້ານີ້ສາວນິດກະເຮັດສວນປູກຜັກຄືກັນຢູ່ນີ້ທຸກຄົນ. ນີ້ກ່ອນໜ້ານີ້ສາວນິດປູກຜັກບົວລະພາເນາະ ໃສ່ຢູ່ບ່ອນນີ້ ນີ້ຢູ່ໄຮ່ໂຕນີ້ນີ້ ສາວນິດປູກຜັກບົວລະພາໃສ່. ແຕ່ວ່າຫຼັງຈາກທີ່ສາວນິດມີງານປະຈຳເນາະ ໄປເຮັດງານປະຈຳກະ ສະພາບສວນກະຢ່າງທີ່ເຫັນເລີຍ. ຖ້າວ່າສາວນິດສານຕໍ່ອີກ ກະຄືຊິບໍ່ເປັນແບບນີ້ເນາະ ແຕ່ວ່າສາວນິດພັດໄປເຮັດງານປະຈຳ. ອັນນີ້ເປັນສວນຜັກຫອມເປຂອງສາວນິດເດີທຸກຄົນ. ນີ້ແຫຼະເນາະ ສວນທີ່ສາວນິດຊິມາກ່ຽວຫຍ້າອອກນີ້ ຜັກຫອມເປ ຫຼືວ່າຜັກຊີຝຣັ່ງ ງາມໆ. ແຕ່ວ່າເບິ່ງສະພາບຫຍ້າຊ່ວຍກັນທຸກຄົນ ເບິ່ງສະພາບຫຍ້າຊ່ວຍກັນເນາະ ຄືແບບວ່າຮົກແຮງ ແລ້ວຜ້າກັນແສງກະຄືແບບວ່າເພີງໄປໝົດແຫຼະ. ຫຍ້າຊິລອດຢູ່ບໍ່ມື້ນີ້? ເບິ່ງລອບໆສວນ. ອັນນີ້ກໍຜັກບົວລະພາແຕ່ກ່ອນເນາະ ຍັງມັນເປັນສວນເກົ່າເຮົາ ແຕ່ວ່າເຮົາບໍ່ໄດ້ເຮັດເດ້. ເອົາແລ້ວ ມື້ນີ້ເນາະ ສາວນິດຊິມາບຸກເບີກເດີທຸກຄົນ ມາບຸກເບີກ. ທີມງານຂອງສາວນິດທັງໝົດມີສີ່ຄົນເນາະ ມີສາວນິດ ແລ້ວກະຫຼານສາວນິດສອງຄົນ ແລ້ວກະນ້ອງຊາຍສາວນິດຄົນໜຶ່ງເນາະ. ດຽວມາເບິ່ງວ່າພວກເຮົາຊິບຸກເບີກເລີ່ມຈາກໃສແດ່. ອ່ະ ມາ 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 ມາຕິ ລົງມາຕິ. ວ້າ ແບບວ່າລອດຢູ່ບໍ່ແນວນີ້? ກ່ອນອື່ນໝົດ ສາວນິດຊິໃສ່ສົບມືກ່ອນເນາະ. ລອດຢູ່ບໍ່? ຮະ? ກ່ອນອື່ນໝົດໃສ່ສົບມືກ່ອນ ເຮັດເປັນໜ້າໄປ ບໍ່ເຮັດໃຫ້ສັບສົນເນາະ. ເພາະວ່າຫຍັງ? ເພາະວ່າຜັກມັນຍັງງາມຢູ່ທຸກຄົນ. ມາ ມາ ມາຕາມເບິ່ງນີ້ ນີ້ຜັກຍັງງາມຢູ່ເນາະ. ນີ້ ແລ້ວກະສາວນິດຄິດວ່າຊິກ່ຽວຫຍ້າອອກແບບນີ້ນະ ນີ້ ຮື້ຫຍ້າອອກແບບນີ້ທຸກຄົນ. ນີ້ເດ້ ມັນກະໄດ້ຢູ່ເນາະ ຮື້ຫຍ້າອອກແບບນີ້. ຄືສວນນີ້ຫັ້ນ ແຕ່ກ່ອນກະງາມໆເດ້ທຸກຄົນ ແຕ່ວ່າຫຼັງຈາກທີ່ວ່າເຮົາບໍ່ໄດ້ບົວລະບັດ ບໍ່ໄດ້ຮັກສາແລ້ວນະ ສະພາບກະຢ່າງທີ່ເຫັນ. ບໍ່ເປັນຫຍັງເນາະ ເລີ່ມຕົ້ນໃໝ່ ຍັງບໍ່ສາຍ. ໂອເຄ ໂອເຄ ດຽວເຮັດວຽກເລີຍເນາະ. ນິດຂໍຈັບກ້ອງເນາະ ຂໍເປັນມືກ້ອງ ໃຫ້ຫຼານສາວນິດກ່ຽວຫຍ້າກ່ອນ. ສູ້ໆເດີ ຊິໃຫ້ເງິນຊື້ຂະໜົມໄປໂຮງຮຽນດອກ. ໂອ້ ຮົກແຮງທຸກຄົນເອີຍ. ໂອ້ ສະພາບແບບຊິເອົາບໍ່ໄດ້ແຫຼະ. ແຕ່ວ່າຜັກນີ້ງາມແຮງທຸກຄົນນີ້ ງາມ. ແຕ່ວ່າຜັກນີ້ງາມແຮງເນາະ. ດຽວຖ້າວ່າປືດຫຍ້າອອກໝົດແລ້ວ ສາວນິດຊິມາອັບເດດສູ່ພີ່ໆນ້ອງໆເບິ່ງອີກເນາະວ່າ ຜັກໃນສວນນີ້ມັນງາມສ່ຳໃດ. ນີ້ຮົກແຮງ ໂອ້ ຕາເສຍດາຍ. ຄັນສາວນິດບໍ່ປະນີ້ ສາວນິດກໍຄືຊິໄດ້ເປັນແມ່ຄ້າຂາຍຜັກໄປໃນລະດັບໜຶ່ງແລ້ວເນາະຕອນນີ້. ເນື້ອທີ່ກວ້າງ ເນື້ອທີ່ນີ້ກໍກວ້າງຢູ່ເນາະ ແຕ່ວ່າບໍ່ມີຄົນເຮັດນະທຸກຄົນ. ຄືທາງຄອບຄົວຂອງສາວນິດເພິ່ນກະ ຖ້າເພິ່ນກະເຮັດແຕ່ສ່ຳປູກກິນຢູ່ທາງສວນທາງເບື້ອງນັ້ນເນາະ ແລ້ວກະສວນເບື້ອງນີ້ແມ່ນເພິ່ນບໍ່ຄ່ອຍອັນນີ້ຫັ້ນນະ. ແລ້ວສາວນິດເຫັນວ່າມັນເປັນພື້ນທີ່ວ່າງ ສາວນິດກະເລີຍຂໍເຮັດເນາະ ຂໍເຮັດໄປກ່ອນດີກວ່າເຮົາຊິປະໃຫ້ຫຍ້າມັນຂຶ້ນແນວນີ້ຫັ້ນນະ. ແຕ່ກ່ອນມັນກະເປັນເນື້ອທີ່ອັນນີ້ ພຽງໜອງແຫຼະທຸກຄົນ ເນື້ອທີ່ພຽງໜອງເນາະ ແຕ່ວ່າໜອງຢູ່ທາງນັ້ນເດີ. ດຽວຖ້າວ່າເປັນຈັ່ງໃດແລ້ວ ສາວນິດຊິມາອັບເດດນຳຫຼັງອີກເດີ. ງ່າຍບໍ່? ທາງນັ້ນນ້ອງມາໃຫ້ກຳລັງໃຈ ນ້ອງມາໃຫ້ກຳລັງໃຈ ນ້ອງມາໃຫ້ເດ້ ມາໃຫ້ ໃຫ້ອອງແງອອງແງຫັ້ນ ມາໃຫ້ກຳລັງໃຈ. ໂອ້ ກຳມະກອນສາວນິດກໍແບບວ່າສູ້ຊີວິດແຮງທຸກຄົນ. ເມື່ອຍບໍ່? ເມື່ອຍ. ມັນຮ້ອນແດດ. ຮ້ອນແດດແລ້ວ ບໍ່ໃສ່ໝວກໃສ່ກຸບເວີຍ ຫາກກໍບໍ່ເປັນຫຍັງດອກ ມັນຮົ່ມ. ທາງນັ້ນ ຄຸນພໍ່ກໍມາໃຫ້ກຳລັງໃຈ. ຄຸນພໍ່ກໍມາເບິ່ງນຳເນາະ. ພວກນີ້ເຂົາຊິເຮັດອີ່ຫຍັງກັນ ເຮັດແນວນີ້ຖືກຢູ່ບໍ່? ເອົາ ອູ້ ຮ້ອນແດດທຸກຄົນ ຮ້ອນແດດ ຮ້ອນແດດມາກໆເລີຍ. ສະພາບຄືແບບວ່າຮົກແຮງທຸກຄົນ. ອາຢາ ຮົກແຮງ ຮົກຈິງໆ ຮົກຈິງໆ. ເຮີ້ຍ ຫຼານສະໜິດກໍຍັງຢູ່ທາງ ອັນນີ້ກໍຄືແບບວ່າເພີງອອກໝົດ ຜ້າກັນແສງເພີງອອກໝົດ ຫຍ້າ ໂອ້ໂຫ. ເມື່ອຍ ເຫື່ອແຕກເຫື່ອແຕນລະ. ຖາງຫຍ້າອອກກ່ອນເນາະ ຖາງຫຍ້າອອກແລ້ວຈັ່ງຊິສັບອັນນັ້ນ ຈັ່ງຊິສັບຫຍ້າອອກອີກ. ສູ້ໆ ຄ່ະ ສູ້ໆ ສູ້ໆ ຈ້າ. ມາກິນຫຍ້ານຳກັນເດີຈ້າ ມາກິນຫຍ້ານຳກັນເດີອ້າຍ. ໂອ້ ເປີດແປ້ນແລ້ວທຸກຄົນ ເປີດແປ້ນແລ້ວເຄິ່ງໜຶ່ງ ຍັງເຄິ່ງໜຶ່ງອະ. ແຕ່ວ່າມື້ນີ້ກໍຢາກຊິຄ່ຳໆແລ້ວເນາະ ຢາກຊິຄ່ຳໆແລ້ວ. ເອົາໄວ້ພັກອີກ ມື້ອື່ນມາຕໍ່. ຊົມເຊີຍເດີ ຊົມເຊີຍເດີ ເກັ່ງຫຼາຍ ເກັ່ງຫຼາຍເດັກໆ ກຳມະກອນສະໜິດ. ຊົມເຊີຍ ຊົມເຊີຍ ເກັ່ງຫຼາຍ ເກັ່ງຫຼາຍ. ເອົາ ມາຕໍ່ໃນເຊົ້າມື້ໃໝ່ພີ່ນ້ອງ ມາສານງານເຮົາຕໍ່ເນາະ. ຫອມເປກໍຈະແມ່ນງາມໆທຸກຄົນ ຫາກເສຍດາຍເນາະ ເສຍດາຍຫຍ້າຖົມໄປແບບນີ້. ນີ້ ກົກນັ້ນແຮງງາມ. ເສຍດາຍແຕ່ວ່າຫຍ້າຖົມເນາະ ຫຍ້າຄືແບບວ່າຮົກແຮງ. ນີ້ເດ້ ຜົນງານມື້ວານນີ້. ດຽວສະໜິດ ອັນນ່າ ກ່ຽວຫຍ້າທາງດ້ານລຸ່ມອອກໝົດແລ້ວ ສະໜິດກະຊິ ຮື້ຜ້າກັນແສງນີ້ອອກເນາະ ຮື້ຜ້າກັນແສງອອກ ແລ້ວກະສຳລັບຫຼັກ ສະໜິດຄິດວ່າສະໜິດຊິເຮັດໃໝ່ ແລ້ວກະເຮັດເປັນໂຄງມຸງຜ້າກັນແສງດີໆອີກເນາະ ແຕ່ວ່າໂຕເກົ່າເຮົາຊິຮື້ອອກໝົດເດີທຸກຄົນ. ແລ້ວກະມື້ນີ້ເນາະ ສະໜິດຊິມາສານຕໍ່ຫຍ້າເບື້ອງນີ້ອີກ. ໂຕນີ້ມັນເປັນໄຮ່ນາເດີແຕ່ກ່ອນທຸກຄົນ. ນີ້ແຫຼະສາເຫດທີ່ພວກສະໜິດເອີ້ນນາ ນາເນາະ. ແຕ່ກ່ອນເປັນໄຮ່ນານີ້ ນີ້ກະໄຮ່ນາ ນີ້ກະໄຮ່ນາເນາະ. ແລ້ວກະທາງນີ້ກະເປັນໄຮ່ນາແຕ່ກີ້ຫັ້ນນະ. ນີ້ ແຖວນີ້ເປັນໄຮ່ນາເນາະ ແຕ່ວ່າດຽວນີ້ເຂົາເຈົ້າຕັດທາງ ເຂົາເຈົ້າຕັດທາງແລ້ວທາງມັນເນາະ. ເຂົາເຈົ້າຕັດທາງໄປພຸ້ນແຫຼະ ຈັກໜ້ອຍກໍໄປສອດທາງເສັ້ນໃຫຍ່ເບື້ອງພຸ້ນ ທາງພຸ້ນມີທາງເສັ້ນໃຫຍ່ເນາະ. ສາເຫດທີ່ສະໜິດມັກເອີ້ນວ່ານາ ນາ ເພາະວ່າແຕ່ກີ້ມັນກໍເປັນນາເນາະ. ນີ້ໄຮ່ນາໝົດແຖວນີ້ທຸກຄົນ ແຖວນີ້ແມ່ນໄຮ່ນາໝົດເນາະ. ແຕ່ວ່າປັດຈຸບັນນີ້ມັນກະເຮັດນາບໍ່ໄດ້ແລ້ວ ເພາະວ່າເຂົ້າບໍ່ງາມເນາະ ເຂົ້າບໍ່ງາມ ກໍເລີຍປ່ຽນຈາກການເຮັດນາມາ ວ່າຊິເຮັດສວນ ຫາກະລອງເບິ່ງນີ້ແຫຼະເນາະ. ກຳລັງຊິເລີ່ມນີ້ແຫຼະທຸກຄົນ. ກ່ອນໜ້ານີ້ສະໜິດກະເຫັນວ່າຢູ່ນີ້ມັນເປົ່າວ່າງ ກໍເລີຍວ່າເຮັດລອງເບິ່ງ ແຕ່ວ່າເຮັດກະພໍໄດ້ຢູ່ ພໍໄດ້ເລັກໆນ້ອຍໆຢູ່ເນາະ. ແຕ່ວ່າລະບົບນ້ຳຂອງເຮົາມັນບໍ່ທົ່ວບໍ່ເຖິງທຸກຄົນ ມັນກະເລີຍເຮັດບໍ່ຫຼາຍວ່າຊັ້ນນະ ເຮັດສ່ຳແຮງເຮົາຫັ້ນນະ. ລະບົບນ້ຳມັນບໍ່ທົ່ວເຖິງ ເຮົາກະເລີຍເຮັດສ່ຳແຮງເຮົາເນາະ ເຮັດບໍ່ຫຼາຍເນາະ ເຮັດຫຼາຍບໍ່ໄດ້ ເຮັດເທົ່າແຮງເຮົາ. ເອົາແລ້ວ ມາເບິ່ງນຳກັນເນາະ ດຽວສາວນິດກະຊິອັບເດດເລື່ອງລາວຢູ່ສວນໄປເລື້ອຍໆນີ້ແຫຼະ ແລ້ວກະມາເບິ່ງນຳກັນເນາະວ່າສາວນິດຊິປະສົບຜົນສຳເລັດ ຫຼື ຊິເປັນແບບໃດເນາະ. ແຕ່ວ່າສາວນິດກະຊິຕັ້ງໃຈເຮັດເດີທຸກຄົນ ແລ້ວກະຝາກມາເບິ່ງແດ່ວ່າສາວນິດຊິປູກຫຍັງແດ່ເນາະ ແລ້ວກະລະບົບນ້ຳອີ່ຫຍັງ ສາວນິດຊິເຮັດແບບໃດແດ່ເນາະ. ກະຈັ່ງໃດກະຝາກເປັນກຳລັງໃຈໃຫ້ສາວນິດ ຜູ້ສາວຊາວສວນໂຕນ້ອຍໆຄົນນີ້ແດ່ເດີ. ຝາກໄປຕິດຕາມອີກເນາະ. ຫຍ້າຄືແບບວ່າຊຸບແຮງ. ມີແຕ່ຫຍ້າຍຸບ. ທາງນີ້ກໍຄືແບບວ່າ ລົກມາກ ລົກຈິງໆ. ໜ້າກົວ ເປັນຕາຢ້ານແຮງ ເປັນຕາຢ້ານຂະໜາດເລີຍ. ເບິ່ງຈາກສະພາບຫຍ້ານີ້ ເປັນຈັ່ງໃດລະເນາະ ຊິຖິ້ມກະເສຍດາຍ ຊິບາຍກະຂີ້ດຽດ ອົດເອົານີ້ແຫຼະ ໃຫຍ່ແຫຼະ ເມື່ອຍກະອົດເອົາ ໃຫຍ່ແຫຼະເນາະ. ສູ້ໆເດີ ສູ້ໆ. ຕອນນີ້ມາສູ້ເສິກອີກແລ້ວ ມື້ນີ້ມາສູ້ຊີວິດແຮງ ມາສູ້ຊີວິດ ເອົານ້ອງໆມາສູ້ຊີວິດນຳອີກ. ເມື່ອຍທຸກຄົນ. ຫຍ້າກໍຢ່າງທີ່ເຫັນເນາະ ແບບວ່າຈັກຊິວ່າຈັ່ງໃດ ເຮົາອີ່ຕົນຜັກຫັ້ນນະ ຄືນີ້ແຫຼະ ຄືຢ່າງທີ່ເຫັນນີ້ແຫຼະ ອີ່ຕົນຜັກເນາະ ແບບເພິ່ນກໍຢາກເກີດ ເພິ່ນກໍຢາກເປັນຫັ້ນນະ ຫາກແຕ່ວ່າມັນບໍ່ມີຜູ້ຮັກສາ ບໍ່ມີຜູ້ເບິ່ງແຍງດູແລນະ ສະພາບກໍຢ່າງທີ່ເຫັນເນາະ. ແລ້ວກໍມື້ນີ້ເຮົາມາກູ້ຄືນຊີວິດເພິ່ນເນາະ ດ້ວຍການຖາງຫຍ້ານີ້ແຫຼະ ສູ້ຊີວິດແຮງທຸກຄົນ. ເອົາ ແລ້ວໄປເບິ່ງອີກເນາະວ່າສວນນີ້ຊິເປັນຈັ່ງໃດ ຈັ່ງໃດກໍຝາກຕິດຕາມຕອນຕໍ່ໄປເດີເນາະ. ແລ້ວລະເດີ ແລ້ວແລ້ວ ແຕ່ກະຍັງບໍ່ແລ້ວເນາະ ແຕ່ວ່າຂໍເປັນມື້ໃໝ່ຊະ ມື້ນີ້ຂໍພັກຜ່ອນກ່ອນ. ເອົາ ແລະ ສຳລັບຄລິບນີ້ ສາວນິດກະຊິບໍ່ມີຫຍັງຫຼາຍເດີທຸກຄົນ ມາອັບເດດການບຸກເບີກຮົ້ວສວນນີ້ແຫຼະເນາະ ກຳລັງເລີ່ມລົງມືເຮັດໃນມື້ນີ້. ຈັ່ງໃດກະ ແລ້ວສາວນິດຊິມາອັບເດດອີກເນາະວ່າ ສາວນິດຊິປູກອີ່ຫຍັງແດ່ໃສ່ສວນນີ້ ແລ້ວກະຊິມີວິທີການຈັດການສວນອີ່ຫຍັງແບບໃດຫັ້ນນະ. ຊາວກະເສດຕະກອນ ຊາວສວນ ຢ່າລືມຢ່າພາດເດີ. ຈັ່ງໃດກະຝາກເຂົ້າມາເປັນກຳລັງໃຈໃຫ້ແດ່ເນາະ ແລ້ວກະຖ້າເບິ່ງການອັບເດດສວນຂອງສາວນິດອີກເນາະ ສາວນິດຊິອັບເດດລົງໄປເລື້ອຍໆ ຖາມເບິ່ງວ່າສາວນິດຊິປູກຫຍັງໃສ່ນີ້ແດ່ ແລ້ວກະຊິມີການ ມີລາຍຮັບລາຍຈ່າຍອີ່ຫຍັງຫຼາຍປານໃດເນາະ. ຈັ່ງໃດກໍຝາກຕິດຕາມຕອນຕໍ່ໄປເດີ. ສຳລັບຄລິບນີ້ ສາວນິດຊິໄດ້ຂໍໂຕຈົບໄປພຽງເທົ່ານີ້ ແລ້ວພົບກັນໃໝ່ໃນຄລິບຕໍ່ໄປເດີ. ບາຍບາຍ ບາຍບາຍແດ່. ບາຍບາຍ ບາຍບາຍ.